ຝົນກຳລັງຊິຕົກ ລົມກຳລັງມາ. ອັນນີ້ຢູ່ຖະໜົນພູວຽງ ເຂົ້າມາຖະໜົນພູວຽງ ອອກຈາກຖະໜົນທ່າເຮືອ ແລ້ວກໍລ້ຽວມາຖະໜົນພູວຽງ. ນີ້ແມ່ນບ້ານບຶງຂະຫຍອງ ເຂດບ້ານບຶງຂະຫຍອງ. ລ້ຽວຂວາຮ່ອມທາງໜ້ານີ້ແມ່ນລົງໄປວັດໂສປະຫຼວງ ລ້ຽວຂວານີ້ແມ່ນໄປວັດໂສປະຫຼວງ. ນີ້ຍັງເປັນເຂດບ້ານບຶງຂະຫຍອງ. ພາໄຊ. ຊ້າຍມືແມ່ນເຂດບ້ານພາໄຊ. ລ້ຽວລົງໄປລຸ່ມນີ້ ທາງຂວາມືນີ້ແມ່ນໂພນສະຫວັນ. ນີ້ກໍຮອດວົງວຽນຄອມເຊັນເຕີ. ຖ້າວ່າລ້ຽວຂວານີ້ກໍແມ່ນໄປດົງພະລານ. ຖ້າວ່າເຮົາໂຄ້ງໄປຕາມວົງວຽນນີ້ກໍຈະອອກເສັ້ນຕະຫຼາດເຊົ້າ ເສັ້ນຂົວດິນຕະຫຼາດເຊົ້າ. ເປັນແມ່ນຖະໜົນຄູວຽງ ເຊິ່ງທາງຊ້າຍມືນີ້ແມ່ນບ້ານສີເມືອງ. ຈະແມ່ນເຂດຫ້າງສັບພະສິນຄ້າ ເຊິ່ງເມື່ອກ່ອນເປັນເຂດບ້ານໜອງຈັນ ປັດຈຸບັນນີ້ເພິ່ນເຮັດເປັນຫ້າງສັບພະສິນຄ້າ. ຈະມີພາກຊັນ ແລະກໍມີວຽງຈັນເຊັນເຕີ. ສ່ວນທາງຊ້າຍມືນີ້ຍັງເປັນເຂດບ້ານສີເມືອງ. ມື້ນີ້ກະເປັນວັນເສົາ ແຕ່ວ່າຄົນມາຫ້າງນີ້ກະສົມຄວນເຕີບ ຫຼາຍສົມຄວນ ບໍ່ມີຮອດບ່ອນຊິຈອດລົດເລີຍ ຈຶ່ງໄດ້ມາຈອດແຄມທາງ. ອັນນີ້ກໍແມ່ນວຽງຈັນເຊັນເຕີ. ສຳລັບວຽງຈັນເຊັນເຕີນີ້ ເພິ່ນຈະມີບ່ອນຈອດລົດຢູ່ທາງຫຼັງ ແລ້ວກໍຢູ່ຊັ້ນໃຕ້ດິນ, ເຊິ່ງຢູ່ທາງໜ້າເທື່ອກໍບໍ່ຄ່ອຍມີຫຼາຍປານໃດ. ຫຼາຍແລ້ວບ່ອນຈອດລົດເພິ່ນຈະຢູ່ຊັ້ນໃຕ້ດິນ ແລ້ວກໍຢູ່ທາງຫຼັງ. ນີ້ກໍຈະເຂົ້າໄປທາງຕະຫຼາດຂົວດິນນະ ຈະຮອດເຂດຕະຫຼາດຂົວດິນ. ຊິພາໄປໃສ ລົດຕິດປານນີ້ກໍໄດ້ເນາະ. ພາໄປເລື້ອຍ ຄ່ອຍໄປເດີ. ທີ່ແນມເຫັນຢູ່ນີ້ກໍແມ່ນເຂດຕະຫຼາດຂົວດິນ ແລ້ວກໍຕໍ່ໄປນີ້ກໍແມ່ນສະຖານີລົດເມນະຄອນຫຼວງວຽງຈັນ. ທາງໜ້ານີ້ກໍແມ່ນຕະຫຼາດເຊົ້າ ລ້ຽວຂວາມືກໍແມ່ນໄປຖະໜົນໜອງບອນ ອອກໄປບ້ານໜອງບອນ ອອກໄປຮອດທາດຫຼວງ. ລ້ຽວຊ້າຍນີ້ກໍແມ່ນອອກໄປທາງສະຖານທູດຝຣັ່ງເສດ, ໂຮງໝໍມະໂຫສົດ ແລ້ວກໍອອກຖະໜົນແຄມຂອງ ແລ້ວກໍຍັງສາມາດອອກທາງຖະໜົນສາມແສນໄຮ່ໄດ້ອີກ. ໄປຊື່ ເພື່ອຈະອອກໄປທາງໂຮງໝໍມະໂຫສົດ ອອກໄປທາງຖະໜົນເຈົ້າຟ້າງຸ່ມ. ຫົວສີຂາວນີ້ແມ່ນສະຖານທູດຝຣັ່ງເສດ. ທາງຊ້າຍມືນີ້ກໍແມ່ນໂຮງໝໍມະໂຫສົດ, ທາງຂວາມືນີ້ກໍແມ່ນພິພິທະພັນຫໍພະແກ້ວ. ຕິດກັບພິພິທະພັນຫໍພະແກ້ວນີ້ກໍແມ່ນທຳນຽບປະທານປະເທດ. ຖ້າວ່າເຮົາໄປຊື່ນີ້ກໍອອກໄປທາງສວນເຈົ້າອະນຸວົງ. ອັນນີ້ກໍຈະເປັນຖະໜົນເຈົ້າຟ້າງຸ່ມ. ທາງຂວາມືນີ້ແມ່ນເຮືອນຮັບແຂກຫໍຄຳ, ເຊິ່ງຫົວສີຂາວນີ້ຈະແມ່ນເຂດຫໍຄຳ ຫຼືວ່າທຳນຽບປະທານປະເທດ, ສ່ວນວ່າຫົວສີຂຽວທາງດ້ານຊ້າຍມືນີ້ກໍແມ່ນເຂດສວນເຈົ້າອະນຸວົງ. ສຳລັບທີ່ແນມເຫັນສັງກະສີແດງໆ ຢູ່ນັ້ນ ກໍແມ່ນອັນນ່າ ໂຮງແຮມລາວລ້ານຊ້າງ ເຊິ່ງປັດຈຸບັນນີ້ພວມມີການປັບປຸງ ກຳລັງມີການກໍ່ສ້າງໃໝ່. ທາງຊ້າຍມືຈະເປັນເດີ່ນຈອດລົດ ເຊິ່ງເມື່ອກ່ອນນັ້ນຈະເປັນຮ້ານອາຫານສະຫຼອງໄຊ. ທີ່ແນມເຫັນປ້າຍສູງໆ ນີ້ກໍຊິແມ່ນທະນາຄານການຄ້າຕ່າງປະເທດ. ນີ້ກໍຄືຂວາມືນີ້ກໍແມ່ນວັດຊຽງຍືນ. ທາງຊ້າຍມືທີ່ແນມເຫັນຢູ່ນີ້ກໍແມ່ນເອີ້ນວ່າຫໍກາງ ເຊິ່ງເປັນສະຖານທີ່ສຳລັບເອົາໄວ້ຈັດພິທີຂອງຊາວຈີນ. ຕໍ່ມາທີ່ເຫັນຢູ່ນີ້ ມຸງເຕັນຫຼາຍໆ ນີ້ກໍແມ່ນເຂດ ເຂົາເອີ້ນວ່າຕະຫຼາດກາງຄືນ ສວນເຈົ້າອະນຸວົງ. ທີ່ແນມເຫັນຢູ່ທາງຂວາມືນີ້ກໍເປັນວັດຈັນ. ທີ່ປັດຈຸບັນນີ້ກໍແມ່ຄ້າກໍເລີ່ມລົງມາວາງຮ້ານວາງຫຍັງລະ ກໍຈະເປີດຂາຍ ຈົນໄປຮອດ 9 ໂມງກາງຄືນ ເພິ່ນກໍຈະປິດຕະຫຼາດ ເພິ່ນຈະເປີດທຸກມື້ ເລີ່ມແຕ່ເວລາ 3-4 ໂມງເປັນຕົ້ນໄປ. ຖ້າມາຄ່ຳໆ ບັນຍາກາດແຖວນີ້ຈະຄຶກຄື້ນ ເພາະວ່າຄົນຈະມາທ່ຽວຫຼາຍ. ຖ້າວ່າເຮົາລ້ຽວໄປທາງຂວາມື ກໍຈະອອກໄປໄຟແດງສີຫອມ ໄປທາງເຂດວັດອິນແປງ. ຕອນນີ້ເຮົາຈະອອກໄປທາງປາກປ່າສັກ. ຕອນນີ້ກຳລັງຈະຮອດສາມແຍກປາກປ່າສັກ. ສ່ວນຖະໜົນທາງຟາກແຄມຂອງຂ້າມນີ້ແມ່ນຂຶ້ນບໍ່ໄດ້ ເປັນວັນເວ ມີແຕ່ຂີ່ລົງມາໄດ້ ຂີ່ຂຶ້ນບໍ່ໄດ້. ຕອນນີ້ເຮົາມາທາງຖະໜົນປາກປ່າສັກແລ້ວ. ທາງຂວາມືກໍຈະເປັນໂຮງຮຽນວິທະຍາໄລປາກປ່າສັກ ວິທະຍາໄລເຕັກນິກປາກປ່າສັກ. ທາງຊ້າຍມືນີ້ກໍຈະແມ່ນກະຊວງແຜນການ ແລະ ການຮ່ວມມື. ແລະ ທີ່ແນມເຫັນຢູ່ນີ້ກຳລັງມີການກໍ່ສ້າງຢູ່ນີ້ ເມື່ອກ່ອນນະເປັນໂຮງແຮມອາພາໂລ ຕໍ່ມາເພິ່ນກໍໄດ້ມາເຮັດເປັນທະນາຄານ. ຕອນນີ້ເຮົາກຳລັງຢູ່ໄຟແດງ ມສ ສີໂຄດ. ທາງຊ້າຍມືນີ້ ຮົ້ວສີຂາວນີ້ກໍຄື ມສ ສີໂຄດ. ຂ້າງໜ້າທີ່ເຮົາແນມເຫັນນີ້ ເມື່ອກ່ອນນັ້ນເຂົາເອີ້ນວ່າເປັນຄ້າຍສື່ສານ. ປັດຈຸບັນນີ້ແມ່ນກຳລັງຈະກາຍເປັນເຂດສູນການຄ້າ. ນີ້ກໍແມ່ນໂຮງແຮມຄຣາວພລາຊາ. ປັດຈຸບັນ ນີ້ເຮົາຢູ່ໃນເຂດເມືອງສີໂຄດຕະບອງ. ລ້ຽວຂວານີ້ແມ່ນໄປໄຟແດງໜອງດ້ວງ, ທາງຊ້າຍມືນີ້ກໍແມ່ນສວນສາທາລະນະເຈົ້າຟ້າງຸ່ມ. ຂ້າງໜ້ານີ້ເພິ່ນເອີ້ນວ່າສາມແຍກຊ້າງສາມຫົວ. ຕອນນີ້ກຳລັງເຂົ້າເຂດບ້ານຫົວເມືອງ. ຕໍ່ໄປກໍແມ່ນບ້ານຂຸນຕາ. ຈາກບ້ານຂຸນຕາແລ້ວມາແມ່ນບ້ານອູບມຸງ ແລ້ວກໍບ້ານນາຄຳ. ຖ້າວ່າເຮົາໄປຊື່ເລີຍ ກໍຈະໄປເຖິງສະໜາມບິນວັດໄຕ ແລ້ວກໍເສັ້ນທາງເສັ້ນນີ້ຈະເຊື່ອມອອກໄປທາງ 13 ເໜືອ ຫຼືວ່າເສັ້ນຫຼວງພະບາງ. ອັນນີ້ເຮົາຢູ່ໃນເຂດບ້ານນາຄຳ, ທາງຊ້າຍມືກໍເອີ້ນວ່າບ້ານອູບມຸງ. ເຊິ່ງເມື່ອກ່ອນເພິ່ນຈະເອີ້ນວ່າອູບມຸງທ່າ ອູບມຸງທົ່ງ, ແຕ່ປັດຈຸບັນນີ້ມີແຕ່ອູບມຸງ ແລ້ວກະທາງທົ່ງເລີຍເພິ່ນເອີ້ນວ່າເປັນບ້ານນາຄຳ.